ສະບາຍດີທຸກຄົນ, ມື້ນີ້ກໍຊິມາເບິ່ງຂັ້ນຕອນການຫຍິບສິ້ນຖົງຂອງລາວເນາະ, ສິ້ນແບບລາວໆ. ອັນນີ້ເຮົາກໍມາແຕ້ມກີບສາກ່ອນເນາະ, ແຕ້ມກີບແຕ້ມເກັດນັ້ນແຫຼະເນາະ, ຖືວ່າເອົາສ່ຳທີ່ວ່າຂະໜາດເຮົາຕ້ອງການເນາະ. ຫຼັງຈາກເຮົາແຕ້ມກີບແຕ້ມເກັດໄດ້ແລ້ວ, ເຮົາກໍຈະມາຫຍິບ ຫຍິບກີບທີ່ວ່າ ອັນທີ່ວ່າເຮົາແຕ້ມໄວ້ຫັ້ນແຫຼະ, ຫຍິບຕາມໄຊທີ່ເຮົາແທກມາເນາະ. ເຮົາແທກສ່ຳໃດເຮົາກໍຈະແຕ້ມສ່ຳນັ້ນ, ແລ້ວເຮົາກໍຈະຫຍິບຕາມຂະໜາດທີ່ຂອງລູກຄ້າເນາະ. ລູກຄ້າແທກສ່ຳໃດເຮົາກໍເອົາສ່ຳນັ້ນ. ດຽວເຮົາມາເບິ່ງກັນເລີຍ. ກໍຊິພິຖີພິຖັນແດ່ໜ້ອຍໜຶ່ງໃນການຫຍິບກີບເນາະ, ຫຍິບກີບຫຍິບເກັດນັ້ນແຫຼະ. ມັນຈະອຽງໆ, ມັນຈະຫຍິບຍາກໜ້ອຍໜຶ່ງ ເພາະວ່າມັນຈະບໍ່ໄດ້ຫຍິບຊື່ລົງ, ມັນຈະຫຍິບຕາມອຽງໆໄປຕາມຮອຍເຮົາຂີດຂອງໄມ້ບັນທັດໂຄ້ງເນາະ. ຖ້າຈະຫຍິບຊື່ມັນຈະບໍ່ງາມ, ເຮົາຕ້ອງໄດ້ໂຄ້ງໄປຕາມໄມ້ບັນທັດ ເພື່ອຫຍັງ? ເພື່ອໃຫ້ມັນເຂົ້າເຊັບຂອງເຮົາເນາະ, ເຊັບຂ້າງ ເຊັບຫຼັງ. ເປັນຊ່າງນີ້ຕ້ອງໃຈເຢັນເດ້, ໃຈຮ້ອນບໍ່ໄດ້ເດ້, ຕ້ອງໃຈເຢັນ ແລ້ວກໍມັກຄວາມງາມ. ຖ້າໃຈຮ້ອນມັນຈະອອກມາບໍ່ງາມ. ຊ່າງເສີມສວຍກັບຊ່າງຫຍິບເຄື່ອງນີ້ ຕ້ອງໃຈເຢັນພໍໆກັນ ແລ້ວກະມັກເອົາໃຈລູກຄ້າເນາະ, ແລ້ວກະແບບມັກຄວາມງາມວ່າຊະໄປ. ຖ້າບໍ່ງາມເຮົາກໍຕ້ອງແປງຄືນກ່ອນທີ່ວ່າລູກຄ້າຊິມາລອງ. ຖ້າບໍ່ໝັ້ນໃຈແລ້ວຕ້ອງແປງຄືນກ່ອນໂລດນະ. ອັນນີ້ຖືວ່າເຮົາຫຍິບເກັດແລ້ວເນາະ, ເຮົາໄດ້ສີ່ກີບສີ່ເກັດແລ້ວ. ຕໍ່ໄປເຮົາກະແມ່ນຂັ້ນຕອນການໄປລີດບາດນີ້ນະ. ເຮົາແທກກ່ອນ, ເຮົາແທກໃຫ້ມັນໄດ້ອັນນ່າ ສ່ຳທີ່ວ່າສົມມຸດວ່າແອວເນາະ, ແອວ 24 ຖ້າວ່າເຮົາແທກໄດ້ 24 ແລ້ວ ເຮົາກະໂອເຄ ພໍດີແລ້ວ ເຮົາກະໄປລີດ. ລີດກີບມັນ. ອັນນີ້ຂັ້ນຕອນການລີດເນາະ, ສີດນ້ຳຢາໃສ່ເພື່ອໃຫ້ມັນລຽບ. ເປັນນັກຮຽນຜ້າໜາ ເຮົາກໍໃຊ້ໄຟກາງຫາແຮງໜ້ອຍໜຶ່ງ, ແຕ່ສຳລັບສິ້ນໄໝເຮົາຈະໃຊ້ໄຟອ່ອນຫາກາງເນາະ, ໄຟແຮງຈະບໍ່ໄດ້ ສິ້ນມັນຈະຫົດ. ແຕ່ວ່າສິ້ນນັກຮຽນມັນຈະຜ້າໜາ ເຮົາຈະໃຊ້ໄຟກາງຫາແຮງໜ້ອຍໜຶ່ງໄດ້ຢູ່. ຫຼັງຈາກເຮົາລີດແລ້ວ ເຮົາກໍມາຕັດຫົວລົງ ຫຼືວ່າລົງຫົວເນາະ, ອາດຈະເອີ້ນຕ່າງກັນ. ຂ້ອຍກໍຈະເອີ້ນວ່າຕັດຫົວລົງ. ສຳລັບສິ້ນເດັກນ້ອຍ ເຮົາກໍຈະບໍ່ໄດ້ລົງຫຼາຍ, ບໍ່ຄືສິ້ນຜູ້ໃຫຍ່, ເພາະວ່າແອວກັບສະໂພກເຂົາເຈົ້າຈະບໍ່ລື່ນກັນຫຼາຍ, ແລ້ວເຂົາເຈົ້າກໍຍັງບໍ່ມີໜ້າທ້ອງ, ເຮົາລົງໜ້ອຍເນາະ. ແຕ່ຖ້າສຳລັບຜູ້ໃດມີໜ້າທ້ອງຫຼາຍໆ ເຮົາກໍຕ້ອງໄດ້ລົງຫົວຫຼາຍ. ເພື່ອຫຍັງ? ເພື່ອບໍ່ໃຫ້ສິ້ນມັນຢ່ອນ. ອັນນີ້ສິ້ນເດັກນ້ອຍ, ສິ້ນທີ່ວ່າເຂົາບໍ່ມີໜ້າທ້ອງເນາະ, ເຮົາກໍລົງແຕ່ໜ້ອຍດຽວ, ບໍ່ໄດ້ລົງຫຼາຍ. ສ່ວນທີ່ເຫຼືອເຮົາກໍຕັດອອກ ເພື່ອຫຍັງ? ເພື່ອເຮົາ ໄປເຂົ້າຫົວເພື່ອໃຫ້ມັນລຽບງາມ. ຖ້າວ່າເຮົາພັບໄວ້ເລີຍ ມັນໜາຫຼາຍ ມັນກໍຈະບໍ່ງາມ. ເຮົາກໍຈະຕັດເອົາພໍດີໃສ່ຫົວເລີຍ. ກໍຈະຕັດງ່າຍເນາະ ຂອງເດັກນ້ອຍມັນຈະບໍ່ໄດ້ອັນນັ້ນຫຼາຍ ຍັງບໍ່ມີໜ້າທ້ອງ ມັນຈະບໍ່ໄດ້ກະຫຼາຍ ເອົາຕາມໄມ້ບັນທັດໄປສະບາຍໆ. ຫຼັງຈາກເຮົາແຕ້ມຫົວໄດ້ແລ້ວເນາະ ເຮົາລົງຫົວໄດ້ແລ້ວ ເຮົາກໍໄປເຂົ້າຫົວເລີຍ. ບາດນີ້ເຂົ້າຫົວສິ້ນເລີຍ. ຜ້າຫໍ່ສິ້ນເຮົາກໍຈະຕຽມໄວ້ແລ້ວເນາະ ເຮົາຈະບໍ່ໄດ້ແຕ້ມໃຫ້ເບິ່ງ ເພາະເຮົາຕຽມໄວ້ກ່ອນແລ້ວ. ເຂົ້າຫົວນີ້ກໍຈະພິຖີພິຖັນໜ້ອຍໜຶ່ງໃນການຫຍິບສິ້ນຫົວສິ້ນ ຖືວ່າສຳຄັນທີ່ສຸດ. ຖ້າວ່າເຂົ້າຫົວສິ້ນງາມ ສິ້ນອອກມາກໍຈະງາມ. ຈະໃຈເຢັນເນາະ ໃຈເຢັນແລ້ວກໍຊ້າໜ້ອຍໜຶ່ງ ຈັດລະບຽບໜ້ອຍໜຶ່ງ. ຖ້າວ່າເຮົາເຂົ້າຫົວງາມໃນສິ້ນນີ້ຖືວ່າບໍ່ມີບັນຫາ. ສຳຄັນຄືເຂົ້າຫົວນີ້ແຫຼະ ສຳລັບຂ້ອຍເດ້ ແຕ່ສຳລັບຊ່າງຄົນອື່ນບໍ່ແນ່ໃຈ. ແຕ່ຂ້ອຍນີ້ຈະສຳຄັນຄືຕອນເຂົ້າຫົວ ເພາະຜືນສິ້ນກັບຫົວ ຜືນສິ້ນເຮົາຈະບໍ່ດຶງ ເຮົາຈະໃສ່ພໍດີເນາະ ເຮົາຈະດຶງແຕ່ຫົວສິ້ນ. ເພື່ອຫຍັງ? ເພື່ອບໍ່ໃຫ້ຫົວສິ້ນມັນເຕີງ. ຖ້າເຮົາບໍ່ດຶງຫົວສິ້ນ ລະເວລາເຮົາຫຍິບແລ້ວເຮົານຸ່ງເຂົ້າໄປ ມັນຈະເປັນຫົວເຕີງ ມັນຈະບໍ່ງາມ. ຖືວ່າໃກ້ສຳເລັດເນາະ ມາຮອດນີ້ກໍຖືວ່າໃກ້ສຳເລັດ. ຫຼັງຈາກເຮົາເຂົ້າຫົວສິ້ນແລ້ວ ເຮົາກໍຈະມາຕຽມແຕ້ມບ່ອນໃສ່ເກາະມັນ ວ່າແອວສ່ຳໃດ ເຮົາກໍໃສ່ເກາະໃນເກາະນອກ ລີດ ແລ້ວກະຖືວ່າສຳເລັດ ໃນການຫຍິບສິ້ນສຳເລັດ.